ກາຍໃສສ່ອງ ເໝືອນເດືອນ ແລະ ດາວ ງາມດັ່ງຈຳປາ ທີ່ພວມເບັ່ງບານ ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາ ຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ນະຄອນຫຼວງວຽງຈັນ. ຂ້າພະເຈົ້າ ເພັດອຸດົມ ສຸຂັນໂທ ພ້ອມດ້ວຍ ລຳເງິນ ລາດສະອາດ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ ທ່ານຜູ້ຊົມ, ໃນພາກບ່າຍຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນພາກບ່າຍນີ້ກໍຈະເປັນການພິຈາລະນາວຽກງານການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ. ໃນນີ້ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍຈະຂຶ້ນລາຍງານບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ. ເຈົ້າ, ເຊິ່ງໃນວາລະຂອງການດຳເນີນກອງປະຊຸມນີ້ ທຸກທ່ານສາມາດປະກອບສ່ວນສະແດງຄຳຄິດເຫັນຕໍ່ກອງປະຊຸມໄດ້ ໂດຍໂທມາທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າ ຫຼື ຈະຕິດຕາມຮັບຊົມຂໍ້ມູນຂ່າວສານຕ່າງໆ ໃນວາລະການດຳເນີນກອງປະຊຸມ ຈາກແອັບລາວນາຂອງສະພາແຫ່ງຊາດ ແລະ ທຸກທ່ານກໍຍັງສາມາດຕິດຕາມຮັບຊົມລາຍການພິເສດສະພາແຫ່ງຊາດຈາກທາງໂທລະພາບແຫ່ງຊາດໄດ້ ເຊິ່ງຈະອອກອາກາດໃຫ້ທຸກທ່ານນັ້ນໄດ້ຮັບຊົມກັນ ແຕ່ວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ທ່ານຜູ້ຊົມທີ່ເຄົາລົບ, ບັນດາໄຟຟ້າຖືວ່າເປັນຫົວຂໍ້ທີ່ປະຊາຊົນ ແລະ ສະມາຊິກສະພາແຫ່ງຊາດໃຫ້ຄວາມສົນໃຈ, ໄດ້ປະກອບຄຳຄິດເຫັນຕໍ່ບັນດາການປັບປຸງລາຄາຄ່າໄຟຟ້າ ແລະ ກະສະເໜີໃຫ້ລັດຖະບານນີ້ເລັ່ງແກ້ໄຂບັນຫາລາຄາໄຟຟ້າທີ່ເພີ່ມຂຶ້ນ ເຊິ່ງສົ່ງຜົນກະທົບຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ, ກະຄືສົ່ງຜົນກະທົບຕໍ່ການຜະລິດກະສິກຳຂອງປະຊາຊົນ ເພື່ອເປັນສິນຄ້າສົ່ງອອກ ແລະ ກະອື່ນໆ. ພ້ອມດຽວກັນນັ້ນ, ໃນມື້ວານນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ເຈົ້າ. ກໍໄດ້ມີການຊີ້ແຈງກ່ຽວກັບປະເດັນທີ່ພົວພັນເຖິງການພັດທະນາເສດຖະກິດສັງຄົມ ແລະ ໜຶ່ງໃນນັ້ນ ລາຄາກະແສໄຟຟ້າກະເປັນອີກບັນຫາໜຶ່ງທີ່ລັດຖະບານຈະຕ້ອງໄດ້ທົບທວນຄືນລາຄາໄຟຟ້າສຳລັບກຸ່ມເປົ້າໝາຍຄົວເຮືອນທີ່ມີລາຍຮັບຕ່ຳ, ທັງນີ້ກໍແມ່ນແນໃສ່ໃນການແກ້ໄຂບັນຫາຄ່າຄອງຊີບຂອງປະຊາຊົນ ແລະ ກະງົບປະມານຕາມຖານລາຍວັນທີ່ມີແລ້ວນັ້ນໃຫ້ຄົບຖ້ວນ. ເຈົ້າ. ແລະ ກະນອກຈາກນັ້ນ ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍໄດ້ສະເໜີມີຄຳເຫັນໃນກອງປະຊຸມມື້ວານນີ້ ໂດຍສະເໜີໃຫ້ລັດຖະບານນີ້ເລັ່ງແກ້ໄຂບັນຫາສຳຄັນທີ່ຕິດພັນແຕ່ລະຂະແໜງການ, ເປັນຕົ້ນນັ້ນກໍແມ່ນລັດຖະບານພິຈາລະນາຄົ້ນຄວ້າຄືນກ່ຽວກັບການກຳນົດເລື່ອງນະໂຍບາຍ ແລະ ກະໂຄງສ້າງລາຄາໄຟຟ້າທີ່ນຳໃຊ້ປັດຈຸບັນນີ້ ເຫັນວ່າມີລາຄາທີ່ສູງເກີນ ແລະ ກະເຮັດໃຫ້ຜົນກະທົບຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ນອກຈາກນັ້ນ, ການຜະລິດໃນພາກກະສິກຳ ແລະ ອຸດສາຫະກຳ ກໍອາດຈະມີຜົນກະທົບເຊັ່ນດຽວກັນ. ດັ່ງນັ້ນ ລະກະຊິມີຄຳເຫັນ, ດັ່ງນັ້ນເພິ່ນກະມີຄຳເຫັນ ແລະ ກະສະເໜີໃຫ້ລັດຖະບານນີ້ພິຈາລະນາຄົ້ນຄວ້າຄືນ. ເຈົ້າ, ເຊິ່ງໃນການປະກອບຄຳຄິດເຫັນຂອງສະມາຊິກສະພາແຫ່ງຊາດ ກໍມີຫຼາຍເຂດເລືອກຕັ້ງ ກໍໄດ້ນຳສະເໜີຄຳຄິດເຫັນຂອງຕົວເອງເນາະ ຕໍ່ກັບກອງປະຊຸມ, ເຊິ່ງການຄຸ້ມຄອງພະລັງງານໄຟຟ້າ ຜ່ານມາເຫັນວ່າບາງບັນຫາເກີດຂຶ້ນ ເຊັ່ນ ຄ່າໄຟຟ້າເພີ່ມຂຶ້ນສູງ ແລ້ວກະບໍ່ມີການຈົດກົງເຕີ ແລະ ຍັງມີການແຕກໂຕນກັນປະມານ 3 ຫາ 4 ເທົ່າຕົວຕໍ່ເດືອນ ນຳໃຊ້ໄຟຟ້າ. ການກະທົບເນາະຂອງຄ່າໄຟຟ້າແມ່ນມີສົ່ງຜົນກະທົບຫຼາຍເນາະ ຕໍ່ກັບການຜະລິດເນາະ ຂອງໂຮງງານຜະລິດຕ່າງໆ ຂອງພໍ່ແມ່ປະຊາຊົນ ແລ້ວກະຄວນຈະມີການຄຸ້ມຄອງ ແລະ ແກ້ໄຂດ່ວນ, ເຊິ່ງຫຼາຍທ່ານກໍໄດ້ມີການປະກອບຄວາມຄິດເຫັນໃສ່ຕໍ່ກັບບົດລາຍງານ. ເຈົ້າ ແລະ ໃນເວລາອີກບໍ່ພໍເທົ່າໃດນາທີຂ້າງໜ້ານີ້ ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍຈະຂຶ້ນລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງວຽກງານຕ່າງໆ, ເຊິ່ງໃນໄລຍະຜ່ານມານີ້ກໍເຫັນວ່າ ຫຼັງຈາກທີ່ຂຶ້ນລາຍງານກ່ຽວກັບການລາຍງານດັ່ງກ່າວນີ້ແລ້ວ ຜູ້ທີ່ເປັນຕົວແທນຂອງປະຊາຊົນ ກໍຄືສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ກໍຈະໄດ້ພ້ອມກັນປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານດັ່ງກ່າວເພີ່ມເຕີມຕື່ມ. ເຈົ້າ, ເຊິ່ງປັດຈຸບັນນີ້ທາງດ້ານໃນຫ້ອງປະຊຸມ ຫຼັງຈາກທີ່ໄດ້ຍິນສຽງກະດິ່ງແລ້ວ ບັນດາຄະນະຜູ້ແທນກໍໄດ້ເດີນທາງເຂົ້າມາສູ່ຫ້ອງປະຊຸມສະພາແຫ່ງຊາດ ເພື່ອດຳເນີນວາລະກອງປະຊຸມໃນຂັ້ນຕໍ່ໄປ. ສະນັ້ນ ເຊີນທ່ານຕິດຕາມຮັບຊົມບັນຍາກາດທາງດ້ານໃນ. ທ່ານຜູ້ຊົມທີ່ເຄົາລົບ, ຂໍທວນວາລະໃຫ້ທ່ານນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ. ສຳລັບການຖ່າຍທອດສົດວາລະການດຳເນີນກອງປະຊຸມໃນພາກບ່າຍນີ້ ຈະໄດ້ມີການພິຈາລະນາວຽກງານການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ເຊິ່ງຈະຂຶ້ນບົດລາຍງານກ່ຽວກັບການຈັດຕັ້ງປະຕິບັດນີ້ໂດຍທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ທ່ານມາໄລທອງ ກົມມະສິດ ເຊິ່ງຈະຂຶ້ນລາຍງານຕໍ່ກັບກອງປະຊຸມ ແລະ ຫຼັງຈາກນັ້ນ ທາງຕາງໜ້າຄະນະປະຈຳສະພາແຫ່ງຊາດຈະໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານດັ່ງກ່າວນີ້ ແລະ ຈາກນັ້ນກໍຈະໄດ້ມີການເຈາະຈີ້ມໃຫ້ທິດຊີ້ນຳ ຄົ້ນຄວ້າເນາະ ປະກອບຄຳຄິດເຫັນຈາກຄະນະປະທານ ແລະ ປະກອບຄຳຄິດເຫັນຈາກບັນດາສະມາຊິກສະພາແຕ່ລະເຂດເລືອກຕັ້ງ ເພື່ອເຮັດໃຫ້ບົດລາຍງານນີ້ສົມບູນຂຶ້ນຕື່ມອີກ. ເຈົ້າ, ທັງນີ້ທັງນັ້ນກໍເພື່ອເຮັດແນວໃດໃຫ້ແກ່ການຈັດຕັ້ງປະຕິບັດ ແນ່ນອນແຫຼະ ໃນການວາລະດຳເນີນກອງປະຊຸມນີ້ ເພື່ອເຮັດໃຫ້ບົດລາຍງານມີຄວາມສົມບູນ ໃຫ້ມັນແທດເໝາະກັບສະພາບຄວາມເປັນຈິງໃນປັດຈຸບັນ. ບັນຫາທີ່ເຄັ່ງຮ້ອນທີ່ສຸດທີ່ການນຳສະເໜີໃນພາກລັດຖະບານນີ້ ກໍເຫັນວ່າເປັນບັນຫາໜຶ່ງທີ່ສຳຄັນ, ເຊິ່ງໃນສອງສາມມື້ທີ່ຜ່ານມາ ເຈົ້າ ໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ລັດຖະບານມີການປັບລາຄາໄຟຟ້າແບບ ມີການປັບລາຄາຂຶ້ນນັ້ນ ກໍເຫັນວ່າເປັນໄລຍະນັບຕັ້ງແຕ່ 2025 ຈົນໄປຮອດ 2029 ເຊິ່ງເປັນໄລຍະທີ່ເປັນການສົ່ງສັນຍານໃຫ້ດີແກ່ການບໍລິຫານຈັດການໜີ້ສິນ, ການສ້າງຄວາມເຊື່ອຖືຕໍ່ຄວາມສາມາດໃນການຊຳລະໜີ້ ແລະ ກະເປັນເງື່ອນໄຂໃຫ້ແກ່ການເຈລະຈາກັບເຈົ້າໜີ້ໃນຕໍ່ໜ້າ. ໃນນີ້ ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍມີການຊີ້ແຈງຕໍ່ກອງປະຊຸມ ແລະ ກໍໃຫ້ເຫດ ແລະ ຜົນກ່ຽວກັບການຂຶ້ນລາຄາດັ່ງກ່າວ. ເຈົ້າ, ເຊິ່ງປັດຈຸບັນນີ້ທາງດ້ານໃນຫ້ອງປະຊຸມກໍກຽມພ້ອມດຳເນີນວາລະກອງປະຊຸມແລ້ວ, ເຊີນທ່ານຮັບຊົມບັນຍາກາດສົດ. ລວມຈຳນວນ ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດ ມີໜ້າເຂົ້າຮ່ວມກອງປະຊຸມສຳລັບຕອນແລງມື້ນີ້ ມີຈຳນວນ 131 ທ່ານ ເທົ່າກັບ 79.87%, ຂາດ 33 ທ່ານ ເທົ່າກັບ 20.13%. ຂໍຂອບໃຈ. ຂໍຂອບໃຈທ່ານເລຂາທິການ. ຂໍຮຽນຄະນະປະທານກອງປະຊຸມທີ່ນັບຖື, ຂໍຮຽນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ ແລະ ບັນດາທ່ານແຂກທີ່ມີກຽດທີ່ນັບຖື. ມື້ນີ້ຕອນບ່າຍນີ້ ອີງຕາມການມອບໝາຍຂອງທ່ານປະທານສະພາແຫ່ງຊາດ, ຂ້າພະເຈົ້າໄດ້ຮັບໜ້າທີ່ເປັນປະທານກອງປະຊຸມ. ອີງຕາມວາລະດຳເນີນກອງປະຊຸມໃນຕອນບ່າຍ, ພວກເຮົາຈະໄດ້ສຸມໃສ່ຄົ້ນຄວ້າ, ຮັບຟັງ ແລະ ປະກອບຄວາມເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງໄຟຟ້າ, ພະລັງງານໄຟຟ້າເນາະ, ໄຟຟ້າພະລັງນ້ຳ, ລົມ ແລະ ແສງອາທິດ, ກໍຄືປະເພດອື່ນອີກເນາະ. ຕໍ່ໄປນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຂຶ້ນລາຍງານຕໍ່ກອງປະຊຸມ, ໃຊ້ເວລາ 30 ນາທີ. ຂໍເຊີນ. ຂໍຮຽນທ່ານປະທານ, ຂໍໂທດ. ຂໍ ຂໍຮຽນທ່ານປະທານ ແລະ ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ເຂົ້າຮ່ວມກອງປະຊຸມທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ຍຸດທະສາດ ແລະ ແຜນພັດທະນາພະລັງງານໄຟຟ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ຂໍສະແດງຄວາມຂອບໃຈຢ່າງສູງມາຍັງສະພາແຫ່ງຊາດ ທີ່ໄດ້ຈັດສັນເວລາໃຫ້ກະຊວງອຸດສາຫະກຳ ແລະ ການຄ້າ ມາລາຍງານບັນຫາດັ່ງກ່າວ ໃນຊ່ວງເວລາທີ່ບັນຫາລາຄາໄຟຟ້າກຳລັງເປັນຫົວຂໍ້ທີ່ສັງຄົມໃຫ້ຄວາມສົນໃຈຫຼາຍ. ໃນການລາຍງານນີ້, ຂ້າພະເຈົ້າຂໍລົງເລິກໃນສາມຫົວຂໍ້ໃຫຍ່ດັ່ງຕໍ່ໄປນີ້. ໜຶ່ງ, ສະພາບລວມ. ນັບແຕ່ປີ 1986 ເປັນຕົ້ນມາ, ພັກ ແລະ ລັດຖະບານໄດ້ເລີ່ມປະຕິບັດນະໂຍບາຍປ່ຽນແປງໃໝ່ ໂດຍເປີດກວ້າງຮັບເອົາການລົງທຶນຂອງພາກເອກະຊົນເຂົ້າໃນການພັດທະນາເສດຖະກິດ, ແນໃສ່ດຶງດູດການລົງທຶນ, ບົດຮຽນປະສົບປະການ, ເຕັກໂນໂລຊີ ແລະ ການເຂົ້າເຖິງຕະຫຼາດ ເພື່ອພັດທະນາຂະແໜງພະລັງງານ, ເຊິ່ງເປັນຂະແໜງໜຶ່ງທີ່ປະເທດເຮົາມີທ່າແຮງ. ດ້ວຍເຫດນີ້, ລັດຖະບານຈຶ່ງໄດ້ໃຫ້ນະໂຍບາຍສົ່ງເສີມພິເສດຫຼາຍຢ່າງ ເປັນຕົ້ນ ໃຫ້ນະໂຍບາຍຍົກເວັ້ນພາສີ, ຜ່ອນຜັນດ້ານອາກອນກຳໄລ ແລະ ອາກອນປະເພດອື່ນໆ ເພື່ອເປັນການດຶງດູດ. ອະນຸຍາດໃຫ້ຜູ້ພັດທະນາໂຄງການ ແລະ ຜູ້ຮັບເໝົານຳເຂົ້າຊ່ຽວຊານ ແລະ ແຮງງານຕ່າງປະເທດໃນຊ່ວງດຳເນີນການກໍ່ສ້າງ. ໂຍະຍານການເກັບຄ່າພາກຫຼວງໃນຊ່ວງດຳເນີນງານໃນອັດຕາທີ່ໂຄງການສາມາດຈ່າຍໄດ້. ການຈັດຕັ້ງນະໂຍບາຍພິເສດ, ການຈັດຕັ້ງ ຫຼືວ່າການໃຫ້ນະໂຍບາຍພິເສດດັ່ງກ່າວຫັ້ນ ໄດ້ສ້າງຄວາມເພິ່ງພໍໃຈໃຫ້ແກ່ຜູ້ພັດທະນາ ແລະ ຜູ້ສະໜອງທຶນ, ລວມທັງນະໂຍບາຍເປີດເສລີໃຫ້ຂາຍໄຟໄປຕ່າງປະເທດ. ເພາະເວລານັ້ນພວກເຮົາກໍບໍ່ທັນມີຄວາມຕ້ອງການຊົມໃຊ້ໄຟຟ້າພາຍໃນຫັ້ນຫຼາຍ. ນະໂຍບາຍພິເສດດັ່ງກ່າວໄດ້ເປັນສິ່ງຈູງໃຈໃຫ້ນັກລົງທຶນເຂົ້າມາພັດທະນາພະລັງງານໄຟຟ້ານ້ຳຕົກ, ຈົນເກີດມີໂຄງການພັດທະນາເຂື່ອນໄຟຟ້າຈຳນວນທັງໝົດເຖິງ 109 ໂຄງການໃນປັດຈຸບັນ. ລັດຖະບານຊຸດຜ່ານມາໄດ້ຮັບຮູ້ການສູນເສຍຜົນປະໂຫຍດດັ່ງກ່າວ, ແຕ່ກໍເຫັນໄດ້ເຖິງຄວາມຈຳເປັນ ຍ້ອນພວກເຮົາບໍ່ມີທຶນຮອນ, ເຕັກນິກວິຊາການ ແລະ ພື້ນຖານໂຄງລ່າງພຽງພໍ. ພ້ອມກັນນີ້ກໍເຫັນວ່າໃນອະນາຄົດ ພາຍຫຼັງທີ່ໂຄງການສິ້ນສຸດອາຍຸສຳປະທານ, ການລົງທຶນດັ່ງກ່າວທັງໝົດກໍຈະກາຍເປັນຊັບສິນຂອງປະເທດຊາດ ແລະ ຂອງປະຊາຊົນ, ເປັນການສ້າງຊັບສິນເຂື່ອນໄຟຟ້ານ້ຳຕົກມູນຄ່າມະຫາສານໄວ້ໃຫ້ຄົນລຸ້ນຫຼັງໄດ້ສືບຕໍ່ນຳໃຊ້ເພື່ອພັດທະນາປະເທດຊາດຕໍ່ໄປ. ຕົກມາໃນໄລຍະປັດຈຸບັນ, ສະພາບການຕ່າງໆມີການປ່ຽນແປງຫຼາຍ. ການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ ໄດ້ມີຜົນກະທົບຕໍ່ການຜະລິດໄຟຟ້າ ແລະ ຊີວິດການເປັນຢູ່ຂອງປະຊາຊົນ, ເຊັ່ນ ແຫຼ່ງຊັບພະຍາກອນທີ່ສາມາດພັດທະນາເຂື່ອນໄຟຟ້າແມ່ນຫຼຸດໜ້ອຍລົງ. ນັກລົງທຶນທັງພາຍໃນ ແລະ ຕ່າງປະເທດສົນໃຈຢາກມາພັດທະນາຫຼາຍຂຶ້ນ ຍ້ອນທ່າອ່ຽງຄວາມຕ້ອງການພະລັງງານສະອາດມີສູງຂຶ້ນ. ຍ້ອນເຫດນີ້ຈຶ່ງເກີດມີການຍາດແຍ່ງກັນເພື່ອພັດທະນາໂຄງການ ແລະ ສົ່ງອອກໄຟຟ້າໄປຕ່າງປະເທດໂດຍກົງ, ທັງໆທີ່ຕ້ອງໄດ້ລົງທຶນກໍ່ສ້າງສາຍສົ່ງຂ້າມແດນໄປເອງ. ຜູ້ລົງທຶນໃນໂຄງການພັດທະນາເຂື່ອນໄຟຟ້າສ່ວນໃຫຍ່ມີເປົ້າໝາຍຜະລິດໄຟຟ້າເພື່ອສົ່ງອອກ ແລະ ບໍ່ຕ້ອງການຂາຍໃຫ້ກັບພາຍໃນເພາະລາຄາຖືກກວ່າ. ໃນຂະນະດຽວກັນ, ຄວາມຕ້ອງການຊົມໃຊ້ໄຟຟ້າພາຍໃນແມ່ນເພີ່ມຂຶ້ນທຸກປີ, ຈຶ່ງພາໃຫ້ມີຄວາມສ່ຽງທີ່ປະເທດເຮົາຈະບໍ່ມີໄຟພຽງພໍກັບຄວາມຕ້ອງການພາຍໃນໃນປັດຈຸບັນ ແລະ ອະນາຄົດ. ຖ້າລັດຖະບານຈະສືບຕໍ່ນຳໃຊ້ນະໂຍບາຍຄືສະໄໝເປີດປະເທດໃໝ່ໆ ໃນ 40 ປີກ່ອນ, ກໍຈະໄດ້ຮັບຜົນປະໂຫຍດບໍ່ສົມຄູ່ກັບທ່າແຮງດັ່ງກ່າວ, ທັງຈະບໍ່ສາມາດຂຸດຄົ້ນລາຍຮັບຈາກທຸກທ່າແຮງ ເພື່ອໄດ້ງົບປະມານມາກໍ່ສ້າງພື້ນຖານໂຄງລ່າງ, ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດເຮົາ ແລະ ສະພາບການຂາດແຄນພະລັງງານໃນລະດູແລ້ງທີ່ປະເທດເຮົາກຳລັງປະເຊີນຢູ່. ດ້ວຍເຫດນີ້, ລັດຖະບານຈຶ່ງມີຄວາມຈຳເປັນຕ້ອງມີການທົບທວນຄືນບັນດານະໂຍບາຍຕ່າງໆຄືນໃໝ່ ເພື່ອໃຫ້ແຖດເໝາະກັບສະພາບພາຍໃນ, ພາກພື້ນ ແລະ ສາກົນທີ່ມີການປ່ຽນແປງ, ໂດຍສະເພາະແມ່ນການທົບທວນນະໂຍບາຍທາງດ້ານພາສີອາກອນ, ຄ່າສຳປະທານ, ເພື່ອເຮັດໃຫ້ການລົງທຶນໃນແຫຼ່ງຜະລິດເພື່ອຂາຍໄຟໃຫ້ພາຍໃນມີຜົນຕອບແທນຕໍ່ການລົງທຶນທີ່ດີກວ່າຂາຍໄປຕ່າງປະເທດ. ລວມທັງຍຸດທະສາດພັດທະນາພະລັງງານທີ່ສະພາແຫ່ງຊາດໄດ້ຮັບຮອງໃນປີ 2021. ໃນ ນະໂຍບາຍເພື່ອນຳໃຊ້ທ່າແຮງແຫຼ່ງພະລັງງານສະອາດ ໃຫ້ກາຍເປັນເຄື່ອງຈັກຂັບເຄື່ອນການຫັນເປັນອຸດສາຫະກຳ, ເຊິ່ງຈະເປັນພື້ນຖານຂອງເສດຖະກິດທີ່ເຂັ້ມແຂງ ແລະ ຍືນຍົງ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານໃນໄລຍະໃໝ່. ສອງ, ປະເມີນການຈັດຕັ້ງປະຕິບັດນະໂຍບາຍ ແລະ ແຜນພັດທະນາພະລັງງານ. ດ້ານຜົນສຳເລັດ, ໃນໄລຍະ 50 ປີ ພາຍຫຼັງປົດປ່ອຍປະເທດຊາດ, ຂະແໜງພະລັງງານໄດ້ເຕີບໃຫຍ່ຂະຫຍາຍຕົວ ແລະ ນຳຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນ ທັງທາງກົງ ແລະ ທາງອ້ອມຫຼາຍສົມຄວນ. ໃນນີ້ ອັນຜົນເດັ່ນແມ່ນສາມາດນຳໃຊ້ທ່າແຮງຈາກແຫຼ່ງນ້ຳທີ່ມີ ເພື່ອສ້າງແຫຼ່ງຜະລິດໄຟຟ້າໄດ້ເຖິງ 109 ແຫ່ງ, ລວມກຳລັງຕິດຕັ້ງທັງໝົດແມ່ນ 12,235 ເມກາວັດ, ໃນນັ້ນຊົມໃຊ້ພາຍໃນ 4,600 ເມກາວັດ. ສົມທຽບໃສ່ປີ 1975 ປະເທດເຮົາມີແຫຼ່ງຜະລິດໄຟຟ້າທັງໝົດພຽງແຕ່ສີ່ແຫ່ງ, ລວມກຳລັງຕິດຕັ້ງ 33 ເມກາວັດ ແລະ ສະໜອງໄຟຟ້າຊົມໃຊ້ໃນຄົວເຮືອນໄດ້ພຽງ 3 ເປີເຊັນ. ໃນປີ 2025 ປະຊາຊົນຕັ້ງຖິ່ນຖານກະຈາຍ, ເຖິງວ່າປະຊາຊົນຈະຕັ້ງຖິ່ນຖານກະແຈກກະຈາຍທົ່ວປະເທດ, ແຕ່ກໍສາມາດເຂົ້າເຖິງໄຟຟ້າໄດ້ຫຼາຍກວ່າ 96 ເປີເຊັນ. ການພັດທະນາແຫຼ່ງພະລັງງານດັ່ງກ່າວ ໄດ້ສ້າງລາຍຮັບທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ. ສະເພາະປີ 2024 ລາຍຮັບຈາກການສົ່ງອອກໄຟຟ້າມີມູນຄ່າເຖິງ 2,655 ຕື້ໂດລາສະຫະລັດ, ເພີ່ມຂຶ້ນ 12 ເປີເຊັນຈາກປີ 2013 ແລະ ຄິດເປັນ 8.8 ເປີເຊັນຂອງ GDP. ການລົງທຶນພັດທະນາແຫຼ່ງໄຟຟ້າຕ່າງໆ ໄດ້ນຳເອົາຜົນປະໂຫຍດປິ່ນອ້ອມມາສູ່ປະເທດເຮົາຫຼາຍດ້ານ, ເປັນຕົ້ນ ການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ລະບົບສາຍສົ່ງ, ນ້ຳສະອາດ, ໂຮງຮຽນ, ສຸກສາລາ, ຕະຫຼາດ, ຄິວລົດ ແລະ ອື່ນໆ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປ່ຽນແປງວິຖີຊີວິດ, ການທຳມາຫາກິນແບບທຳມະຊາດ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວ ທັງພາຍໃນຕົວເມືອງ ແລະ ຊົນນະບົດ ໃຫ້ມີໃບໜ້າໃໝ່. ສປປ ລາວ ໄດ້ຖືກຮັບຮູ້ຢ່າງກວ້າງຂວາງໃນພາກພື້ນວ່າ ເປັນປະເທດທີ່ຜະລິດພະລັງງານສະອາດ ແລະ ສາມາດດຶງດູດເອົາການລົງທຶນເຂົ້າໃນການພັດທະນາອຸດສາຫະກຳ ແລະ ການບໍລິການ. ໃນນີ້ ອັນຜົນເດັ່ນແມ່ນການພັດທະນາເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ທີ່ມີນັກລົງທຶນພາຍໃນ ແລະ ຕ່າງປະເທດ ມາຕັ້ງໂຮງຈັກໂຮງງານ ແລະ ສ້າງວຽກເຮັດງານທຳ ຍ້ອນມີພະລັງງານເພື່ອເຮັດການຜະລິດສົ່ງອອກ. ເຖິງແມ່ນວ່າພະລັງງານເລີ່ມຈະບໍ່ພຽງພໍກັບຄວາມຕ້ອງການຊົມໃຊ້ພາຍໃນໃນປັດຈຸບັນທີ່ເພີ່ມສູງຂຶ້ນ. ການພັດທະນາຂະແໜງພະລັງງານໄຟຟ້າໃນໄລຍະຜ່ານມາໄດ້ສ້າງໂອກາດ, ຈຸດແຂງ ແລະ ຂໍ້ໄດ້ປຽບໃຫ້ແກ່ປະເທດເຮົາໃນການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ສາມາດສ້າງເສດຖະກິດປ່ອຍມົນລະພິດຕ່ຳ ຫຼືວ່າ Low Carbon Economy. ໃນອະນາຄົດ, ປະເທດເຮົາຍັງສາມາດບໍລິຫານຈັດການ ແລະ ນຳໃຊ້ຊັບພະຍາກອນນ້ຳຈາກອ່າງເກັບນ້ຳ ແລະ ການປ່ອຍນ້ຳເພື່ອພັດທະນາກະສິກຳ ແລະ ການທ່ອງທ່ຽວແບບຍືນຍົງ, ສາມາດໃຊ້ເຂດປ່າສະຫງວນຍອດນ້ຳເພື່ອສ້າງລາຍຮັບຈາກການຄ້າຊັບສິນທາງກາກບອນ ຫຼືວ່າ Carbon Credit Trading ແລະ ການທ່ອງທ່ຽວທຳມະຊາດ. ສອງ, ຂໍ້ຄົງຄ້າງ ແລະ ສິ່ງທ້າທາຍ. ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ການພັດທະນາແຫຼ່ງພະລັງງານໄຟຟ້າໃນໄລຍະຜ່ານມາກໍສ້າງບັນຫາໜັກໜ່ວງໃຫ້ພວກເຮົາຕ້ອງໄດ້ແກ້ໄຂ. ໃນນັ້ນ, ອັນຜົນເດັ່ນແມ່ນການສ້າງໜີ້ມະຫາສານ ຍ້ອນການກູ້ຢືມຈາກຕ່າງປະເທດເພື່ອມາພັດທະນາເຂື່ອນ, ສາຍສົ່ງ, ພື້ນຖານໂຄງລ່າງ ແລະ ລະບົບສະໜັບສະໜູນໃຫ້ແກ່ການຜະລິດ, ການສົ່ງ ແລະ ການຈຳໜ່າຍໄຟຟ້າ. ສົ່ງຜົນກະທົບຕໍ່ສັງຄົມ, ສິ່ງແວດລ້ອມ ແລະ ຊີວະນານາພັນ ເຊັ່ນ ການທຳລາຍເນື້ອທີ່ປ່າ, ທຳລາຍລະບົບນິເວດວິທະຍາ, ເຮັດໃຫ້ສັດປ່າ ແລະ ປາຫຼາຍຊະນິດມີຄວາມສ່ຽງສູນພັນ, ໃນຂະນະທີ່ປະຊາຊົນຈຳນວນໜຶ່ງກໍສູນເສຍເນື້ອທີ່ຢູ່ອາໄສ ແລະ ທຳມາຫາກິນ. ການສ້າງເຂື່ອນທີ່ບໍ່ໄດ້ມາດຕະຖານເຕັກນິກ ໄດ້ກໍ່ໃຫ້ເກີດອຸບັດຕິເຫດເຂື່ອນແຕກພັງ, ເຮັດໃຫ້ເກີດການສູນເສຍຊີວິດ ແລະ ຊັບສິນຂອງປະຊາຊົນ, ບ້ານເຮືອນ ແລະ ເຂດທຳມາຫາກິນຖືກທຳລາຍ. ເຂື່ອນໄຟຟ້າສ່ວນໃຫຍ່ຖືກສ້າງຂຶ້ນ ແມ່ນຂຶ້ນກັບການຄຸ້ມຄອງຂອງນັກລົງທຶນຕ່າງປະເທດຕາມສັນຍາທີ່ຕົກລົງກັນໄວ້ໄລຍະຍາວ, ເຮັດໃຫ້ເກີດການເສຍເອກະລາດທາງດ້ານການບໍລິຫານຈັດການດ້ານພະລັງງານ. ລັດຖະບານບໍ່ສາມາດບໍລິຫານ ແລະ ສະໜອງພະລັງງານພາຍໃນ ແລະ ຄຸ້ມຄອງລາຍຮັບເງິນຕາໄດ້ຕາມຕ້ອງການ. ສະຫຼຸບແລ້ວ, ໃນໄລຍະຜ່ານມານີ້, ພວກເຮົາສາມາດນຳໃຊ້ຊັບພະຍາກອນນ້ຳເພື່ອສ້າງແຫຼ່ງພະລັງງານ ແລະ ພັດທະນາຂະແໜງພະລັງງານໄຟຟ້າໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ປະກອບສ່ວນພັດທະນາເສດຖະກິດສັງຄົມໃນຫຼາຍດ້ານ. ແຕ່ບັນຫາທີ່ສ້າງຂຶ້ນກໍກາຍເປັນພາລະອັນໃຫຍ່ຫຼວງທີ່ພວກເຮົາ ຕ້ອງໄດ້ມີຄວາມຮັບຜິດຊອບຮ່ວມກັນແກ້ໄຂໃນປັດຈຸບັນ. ສາມ, ທິດທາງ ແລະ ມາດຕະການແກ້ໄຂບັນຫາ ແລະ ພັດທະນາຂະແໜງພະລັງງານໃນຕໍ່ໜ້າ. ເພື່ອແກ້ໄຂຂໍ້ຄົງຄ້າງທີ່ຜ່ານມາ ແລະ ພັດທະນາຂະແໜງພະລັງງານໃຫ້ເຂັ້ມແຂງ ແລະ ຍືນຍົງ, ທັງຮັບປະກັນໃຫ້ປະເທດຊາດ ແລະ ປະຊາຊົນໄດ້ຮັບຜົນປະໂຫຍດຫຼາຍຂຶ້ນ, ກະຊວງອຸດສາຫະກຳ ແລະ ການຄ້າສະເໜີແປດທິດທາງ ແລະ ມາດຕະການ ດັ່ງນີ້: ໜຶ່ງ, ຄົ້ນຄວ້າ ແລະ ເຈລະຈາສັນຍາກັບຜູ້ພັດທະນາໂຄງການທາງດ້ານພະລັງງານທີ່ປະເທດເຮົາເສຍປຽບຫຼາຍໃນໄລຍະຜ່ານມາ, ໂດຍສະເພາະແມ່ນການສະເໜີປັບໂຄງສ້າງໜີ້, ຍືດໄລຍະຊຳລະໜີ້ ແລະ ຫຼຸດດອກເບ້ຍ, ສະເໜີປັບປຸງສັນຍາເພື່ອໃຫ້ລັດຖະບານສາມາດແບ່ງປັນລາຍໄດ້ຈາກການຂາຍໄຟຟ້າເພີ່ມຂຶ້ນ. ເຖິງວ່າການສະເໜີດັ່ງກ່າວນີ້ ຜ່ານມາພວກເຮົາກໍໄດ້ມີຄວາມພະຍາຍາມແລ້ວ, ແຕ່ເຖິງຢ່າງໃດກໍຕາມ ກະຊວງກໍຊິສືບຕໍ່ເພີ່ມຄວາມພະຍາຍາມຕື່ມໃນບັນຫາດັ່ງກ່າວ. ສອງ, ໃຫ້ບຸລິມະສິດແກ່ການສະໜອງພະລັງງານເພື່ອການຊົມໃຊ້ ແລະ ພັດທະນາອຸດສາຫະກຳພາຍໃນປະເທດ, ໂດຍເພີ່ມສັດສ່ວນການສະຫງວນພະລັງງານໃນໂຄງການສ້າງໃໝ່ໃຫ້ໄດ້ຢ່າງໜ້ອຍ 20 ຫາ 30 ເປີເຊັນ ໃນລາຄາຖືກກວ່າການສົ່ງອອກ, ເພື່ອກະຕຸ້ນການລົງທຶນພັດທະນາອຸດສາຫະກຳ, ສ້າງນິຄົມອຸດສາຫະກຳບໍ່ໄກຈາກແຫຼ່ງຜະລິດໄຟຟ້າ ເພື່ອຫຼຸດຜ່ອນຕົ້ນທຶນຈາກການສ້າງສາຍສົ່ງ, ຈຳກັດການສົ່ງອອກວັດຖຸດິບ ເພື່ອສົ່ງເສີມການພັດທະນາອຸດສາຫະກຳປຸງແຕ່ງແຮ່ທາດ ແລະ ກະສິກຳ ເພື່ອນຳໃຊ້ພະລັງງານທີ່ຜະລິດໄດ້ພາຍໃນ. ສາມ, ພັດທະນາພະລັງງານທາງເລືອກ ເພື່ອຫຼຸດຜ່ອນການເພິ່ງພາພະລັງງານນ້ຳຫຼາຍເກີນໄປ, ເພື່ອສ້າງຄວາມໝັ້ນຄົງດ້ານພະລັງງານ ໂດຍສົ່ງເສີມການພັດທະນາພະລັງງານແສງຕາເວັນ ແລະ ພະລັງງານລົມໃຫ້ຫຼາຍຂຶ້ນ, ໂດຍນຳໃຊ້ພື້ນທີ່ເປົ່າວ່າງທີ່ມີທ່າແຮງດ້ານແດດ ແລະ ລົມ ເຊັ່ນ ເຂດໜ້າອ່າງເກັບນ້ຳ, ເຂດພູເຂົາມີລົມ, ສ້າງນະໂຍບາຍພິເສດສົ່ງເສີມການລົງທຶນ ແລະ ພັດທະນາລະບົບເກັບໄຟຈາກໄຟຟ້າແສງຕາເວັນ ແລະ ລົມ. ສົ່ງເສີມການພັດທະນາພະລັງງານຊີວະພາບຈາກພືດຕ່າງໆ ເຊັ່ນ ນ້ຳມັນປາມ, ໝາກເຍົາ, ໝາກນ້ຳມັນ, ອ້ອຍ ແລະ ສິ່ງເສດເຫຼືອຈາກພືດ ແລະ ສັດ. ຮ່ວມມືກັບຕ່າງປະເທດເພື່ອພັດທະນາພະລັງງານໄຮໂດຣເຈນ ແລະ ພະລັງງານນິວເຄຍ ໂດຍຖອດຖອນບົດຮຽນອັນເຈັບປວດຈາກການພັດທະນາພະລັງງານນ້ຳໃນໄລຍະຜ່ານມາ. ສີ່, ດຶງດູດ ແລະ ຄັດເລືອກນັກລົງທຶນທີ່ດີ ເພື່ອຮ່ວມມືກັບລັດຖະບານພັດທະນາໂຄງການພະລັງງານ ໂດຍການສົ່ງເສີມການຮ່ວມມືໂຄງການພັດທະນາພະລັງງານທີ່ມີລັດວິສາຫະກິດ ຫຼື ເອກະຊົນພາຍໃນຖືຫຸ້ນຢ່າງໜ້ອຍ 30 ເປີເຊັນ. ສ້າງນະໂຍບາຍພິເສດເພື່ອສົ່ງເສີມການລົງທຶນຜະລິດພະລັງງານສະໜອງໃຫ້ແກ່ອຸດສາຫະກຳພາຍໃນ, ໂດຍສະເພາະອຸດສາຫະກຳປຸງແຕ່ງແບບລະບົບຕ່ອງໂສ້ການຜະລິດ. ຫ້າ, ອຳນວຍຄວາມສະດວກ, ຊຸກຍູ້ ແລະ ຊ່ວຍເຫຼືອເລັ່ງພັດທະນາໂຄງການພະລັງງານທີ່ໄດ້ສຶກສາ ຫຼື ໃຫ້ສຳປະທານແລ້ວ ແຕ່ຍັງບໍ່ທັນມີຄວາມຄືບໜ້າ, ແຕ່ຍັງມີຄວາມຄືບໜ້າຊ້າ, ໂດຍການຫຼຸດຜ່ອນຂັ້ນຕອນຄວາມຫຍຸ້ງຍາກ ແລະ ສ້າງເງື່ອນໄຂທີ່ອຳນວຍໃຫ້ບັນດາໂຄງການທີ່ລັດຖະບານໄດ້ອະນຸມັດໃຫ້ດຳເນີນໄປຕາມແຜນ ຫຼື ໄວຂຶ້ນ. ເພື່ອປຶກສາຫາລື ເພື່ອຊ່ວຍເຫຼືອໃຫ້ບັນດາໂຄງການທີ່ມີທ່າແຮງ ສາມາດເຂົ້າເຖິງແຫຼ່ງທຶນຈາກພາຍໃນ ຫຼື ຕ່າງປະເທດ ເພື່ອພັດທະນາພະລັງງານສະໜອງພາຍໃນໃຫ້ໄວຂຶ້ນ. ຫົກ, ປະຕິຮູບລະບົບການເງິນ ແລະ ການບໍລິຫານລາຍຮັບລາຍຈ່າຍດ້ານພະລັງງານໃຫ້ມີຄວາມໂປ່ງໃສ, ໂດຍສ້າງລະບົບຄຸ້ມຄອງທັນສະໄໝ ເພື່ອຕິດຕາມ ແລະ ຄວບຄຸມການເກັບລາຍຮັບ, ຕິດຕາມລາຍຈ່າຍ ຈາກການຊື້ ແລະ ການຂາຍພະລັງງານໃນຕະຫຼາດພາຍໃນ ແລະ ສົ່ງອອກ. ເປີດເຜີຍສັນຍາໂຄງການລົງທຶນດ້ານພະລັງງານໃຫ້ໜ່ວຍງານທີ່ເຮັດບົດບາດຕິດຕາມກວດກາສັນຍາໂຄງການທີ່ລັດຖະບານ ແລະ ສະພາແຫ່ງຊາດຕົກລົງເຫັນດີເປັນເອກະພາບ. ເພີ່ມທະວີ ແລະ ເພີ່ມຄວາມເຂັ້ມງວດໃນການປະຕິບັດວຽກງານກວດສອບ ແລະ ກວດກາໃນຂົງເຂດໂຄງການຜະລິດ ແລະ ຈຳໜ່າຍພະລັງງານ. ເຈັດ, ປະຕິຮູບລັດວິສາຫະກິດໄຟຟ້າລາວ ແລະ ບໍລິສັດທີ່ຂຶ້ນກັບ ໃຫ້ມີຄວາມຄືບໜ້າໄວຂຶ້ນ ຕາມແຜນຂອງຄະນະປະຕິຮູບລັດວິສາຫະກິດທີ່ລັດຖະບານໄດ້ຮັບຮອງ ເປັນຕົ້ນ ແຜນປັບປຸງພາຍໃນ, ໂດຍສະເພາະການຫຼຸດລາຍຈ່າຍ, ຫຼຸດການສູນເສຍພະລັງງານ, ຫຼຸດພະນັກງານ, ປັບປຸງລະບົບບັນຊີການເງິນ, ແກ້ໄຂບັນຫາຄວາມບໍ່ໂປ່ງໃສ. ແຜນປັບປຸງໂຄງສ້າງໜີ້ ໂດຍເຈລະຈາກັບເຈົ້າໜີ້, ຕັດສິນໃຈແກ້ໜີ້ບໍ່ເກີດດອກອອກຜົນ ແລະ ແຍກຊັບສິນດີ ແລະ ບໍ່ດີ. ແຜນປັບປຸງໂຄງສ້າງລາຄາພາກຊື້ ໂດຍເຈລະຈາຊື້ໄຟຟ້າໃຫ້ມີລາຄາຕ່ຳລົງ. ແຜນປັບປຸງໂຄງສ້າງລາຄາພາກຂາຍ ໂດຍຄ່ອຍຂຶ້ນລາຄາໄຟຟ້າ ເພື່ອໃຫ້ສອດຄ່ອງ, ເພື່ອໃຫ້ສ່ອງແສງເຖິງຕົ້ນທຶນຕົວຈິງ. ແຜນເລັ່ງຈັດຕັ້ງປະຕິບັດໂຄງການລົງທຶນທີ່ມີປະສິດທິຜົນສູງທາງດ້ານເສດຖະກິດ ເພື່ອສ້າງແຫຼ່ງລາຍຮັບໃໝ່ ແລະ ແຫຼ່ງລາຍຮັບ ເພື່ອສ້າງ ແຫຼ່ງຜະລິດພະລັງງານໃໝ່ ແລະ ແຫຼ່ງລາຍຮັບໃໝ່ໃຫ້ແກ່ລັດວິສາຫະກິດໄຟຟ້າລາວ ແລະ ອື່ນໆ ເຊິ່ງລາຍລະອຽດນີ້ຄະນະປະຕິຮູບມີແຜນລະອຽດແລ້ວ. ແປດ, ທົບທວນຍຸດທະສາດການພັດທະນາພະລັງງານໄຟຟ້າຂອງ ສປປ ລາວ ໄລຍະ 2021 ຫາ 2030 ພາຍຫຼັງທີ່ຈັດຕັ້ງປະຕິບັດມາໄດ້ 4 ປີ ແລະ ນິຕິກຳທີ່ກ່ຽວຂ້ອງຕ່າງໆ, ເພາະສະພາບແວດລ້ອມພາຍໃນ, ພາຍນອກ ແລະ ທ່າອ່ຽງຂອງໂລກໃນໄລຍະ 4 ປີຜ່ານມາກໍມີການປ່ຽນແປງຫຼາຍ. ພ້ອມນີ້, ກະຊວງພະລັງງານ ແລະ ບໍ່ແຮ່ ແລະ ກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ໂຮມເຂົ້າກັນເປັນກະຊວງດຽວ. ດັ່ງນັ້ນ, ຈຶ່ງຄວນມີການປັບປຸງບາງນະໂຍບາຍ ແລະ ນິຕິກຳໃຫ້ສອດຄ່ອງ ແລະ ໄປໃນລວງດຽວກັນໃຫ້ຫຼາຍຂຶ້ນ. ສະຫຼຸບແລ້ວ, ທິດທາງໃນຕໍ່ໜ້າແມ່ນຕ້ອງສ້າງການຫັນປ່ຽນຢູ່ປະເທດເຮົາ ຈາກການເປັນໝໍ້ໄຟໃຫ້ແກ່ກຳໄລຂອງຕ່າງປະເທດ ມາເປັນເສດຖະກິດທີ່ມີອຸດສາຫະກຳເຂັ້ມແຂງດ້ວຍພະລັງງານຂອງຕົນເອງ ຕາມມະຕິຂອງພັກກ່ຽວກັບເສດຖະກິດເອກະລາດເປັນເຈົ້າຕົນເອງ ໂດຍເຈລະຈາໜີ້ສິນ, ນຳໃຊ້ພະລັງງານເພື່ອສ້າງອຸດສາຫະກຳພາຍໃນ, ສ້າງຄວາມຫຼາກຫຼາຍທາງດ້ານການຜະລິດພະລັງງານ ຫຼືວ່າ Energy Mix, ສ້າງໂຄງການລົງທຶນດ້ານພະລັງງານທີ່ແບ່ງປັນຜົນປະໂຫຍດຢ່າງເປັນທຳ ແລະ ທົບທວນປັບປຸງຍຸດທະສາດການພັດທະນາພະລັງງານຂອງປະເທດເຮົາຄືນໃໝ່. ຖ້າປະຕິບັດທິດທາງ ແລະ ມາດຕະການເຫຼົ່ານີ້ໄດ້ຢ່າງມີປະສິດທິຜົນ, ສປປ ລາວ ກໍຈະມີຄວາມສາມາດໃນການແກ້ໄຂບັນຫາກ່ຽວກັບພະລັງງານ, ຈະສາມາດສ້າງເສດຖະກິດທີ່ເຂັ້ມແຂງບົນພື້ນຖານມີຂະແໜງພະລັງງານເປັນແຮງຂັບເຄື່ອນທີ່ສຳຄັນໃນການພັດທະນາປະເທດຊາດໃນອະນາຄົດ. ທັງໝົດນີ້ແມ່ນທິດທາງ, ແມ່ນນະໂຍບາຍ ແລະ ມາດຕະການທີ່ກະຊວງອຸດສາຫະກຳ ແລະ ການຄ້າໄດ້ຄົ້ນຄວ້າ ແລະ ນຳສະເໜີໃຫ້ສະມາຊິກສະພາແຫ່ງຊາດ ເພື່ອມີຄຳເຫັນແລກປ່ຽນ ແລະ ຊີ້ນຳ. ຂໍຂອບໃຈ. ຂໍຂອບໃຈເນາະ. ຄວາມຈິງກໍສົມວ່າກະຊວງໃໝ່ແທ້ເດ້. ບົດລາຍງານຂອງທ່ານລັດຖະມົນຕີນີ້ກໍຖືວ່າກໍມີແນວຄິດໃໝ່ຫຼາຍອັນເນາະ, ຊົມເຊີຍເດີ. ເອົາ ຂໍເຊີນທ່ານປະທານກຳມາທິການເສດຖະກິດ. ເອົາລົງ ຂໍເຊີນທ່ານລັດຖະມົນຕີລົງໄປກໍໄດ້. ໃຫ້ທ່ານນາງ ປິງຄຳ ປະກອບຄວາມເຫັນເນາະ, ຕາງໜ້າຄະນະປະຈຳສະພາແຫ່ງຊາດ. ຂໍຊົມເຊີຍເດີ. ເອົາ ເຊີນທ່ານນາງ ປິງຄຳ ລາຊະສີມາ ກຳມະການໃນຄະນະປະຈຳສະພາແຫ່ງຊາດ, ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມເນາະ, ຂຶ້ນມາປະກອບ ຕາງໜ້າຄະນະປະຈຳປະກອບຄວາມເຫັນ. ຂໍຮຽນທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຮູ້ສຶກເປັນກຽດຢ່າງສູງ ທີ່ໄດ້ຮັບການມອບໝາຍຈາກປະທານກອງປະຊຸມ ຂຶ້ນມີຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກໃນການພັດທະນາພະລັງງານໄຟຟ້າ ທີ່ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ ຕາງໜ້າໃຫ້ລັດຖະບານໄດ້ສະເໜີໃນກອງປະຊຸມໃນຄັ້ງນີ້. ກ່ອນອື່ນ ຄະນະປະຈຳສະພາແຫ່ງຊາດ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ ທີ່ພົວພັນເຖິງການພັດທະນາພະລັງງານໄຟຟ້າ ໂດຍໄດ້ມີການສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍຈຳນວນໜຶ່ງ, ໃນນັ້ນໄດ້ສ້າງວິໄສທັດຍຸດທະສາດການພັດທະນາພະລັງງານໄຟຟ້າ, ກົດໝາຍວ່າດ້ວຍໄຟຟ້າ, ກົດໝາຍວ່າດ້ວຍຄວາມປອດໄພຂອງເຂື່ອນ ແລະ ນິຕິກຳໃຕ້ກົດໝາຍ ເພື່ອເປັນເຄື່ອງມື, ເປັນບ່ອນອີງອັນສຳຄັນໃນການຄຸ້ມຄອງການພັດທະນາຂະແໜງພະລັງງານໄຟຟ້າ ໃຫ້ມີຈຸດສຸມ ແລະ ມີປະສິດທິພາບ, ປະສິດທິຜົນ. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ເຄົາລົບ ແລະ ນັບຖື. ໂດຍພື້ນຖານ, ຄະນະປະຈຳສະພາແຫ່ງຊາດແມ່ນເຫັນດີເປັນເອກະພາບຕໍ່ບົດລາຍງານທີ່ໄດ້ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ, ໂດຍປະສານສົມທົບກັບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາປະຊາຊົນຂັ້ນແຂວງ ເຫັນວ່າ ການຄຸ້ມຄອງການພັດທະນາພະລັງງານໄຟຟ້າຍັງມີຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງ ແລະ ແກ້ໄຂດັ່ງນີ້. ໜຶ່ງ, ການຈັດຕັ້ງປະຕິບັດຂັ້ນຕອນຂອງການອະນຸມັດການລົງທຶນໃຫ້ຜູ້ລົງທຶນໃນຂະແໜງພະລັງງານໄຟຟ້າ ເຫັນວ່າການປະຕິບັດຕົວຈິງຂອງໂຄງການຈຳນວນໜຶ່ງແມ່ນຍັງບໍ່ທັນສອດຄ່ອງກັບກົດໝາຍ ແລະ ລະບຽບການທີ່ກຳນົດໄວ້, ໂດຍມີການດຳເນີນງານກ່ອນຂະບວນການທາງດ້ານເອກະສານສຳເລັດ. ການເກັບກຳຂໍ້ມູນການປະເມີນຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ, ທຳມະຊາດບໍ່ລະອຽດຈະແຈ້ງ. ປະຊາຊົນທີ່ຖືກຜົນກະທົບຕົວຈິງມີສ່ວນຮ່ວມໜ້ອຍ. ການປະສານສົມທົບກັບພາກສ່ວນກ່ຽວຂ້ອງຢູ່ທ້ອງຖິ່ນບ່ອນໂຄງການຕັ້ງຢູ່ຍັງບໍ່ທັນກົມກຽວ ແລະ ບໍ່ຕໍ່ເນື່ອງ. ສ່ວນຫຼວງຫຼາຍແມ່ນໂຄງການທີ່ສູນກາງຄຸ້ມຄອງ. ສອງ, ການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳ, ໂດຍສະເພາະເຂື່ອນໄຟຟ້າທີ່ມີອ່າງເກັບນ້ຳຂະໜາດໃຫຍ່, ໄດ້ສົ່ງຜົນກະທົບບໍ່ໜ້ອຍຕໍ່ຊີວິດສັງຄົມ ແລະ ທຳມະຊາດ, ມີການຫຍັບຍ້າຍ, ຍົກຍ້າຍ, ຈັດສັນທີ່ຢູ່ອາໄສຂອງປະຊາຊົນ, ເນື້ອທີ່ດິນທຳການຜະລິດຖືກສູນເສຍ, ເນື້ອທີ່ປ່າໄມ້ທຳມະຊາດຈຳນວນໜຶ່ງຖືກທຳລາຍ, ລວມທັງລະບົບນິເວດ, ສັດນ້ຳ, ສັດປ່າ, ເຄື່ອງປ່າຂອງດົງ, ສະຖານທີ່ທາງດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ. ສາມ, ການອະນຸມັດໂຄງການການລົງທຶນສ່ວນຫຼາຍແມ່ນເລັງໃສ່ການພັດທະນາຂະແໜງການຂອງຕົນ, ການຄົ້ນຄວ້າ, ວາງແຜນ ແລະ ການປະສານສົມທົບກັບຂະແໜງການອື່ນທີ່ກ່ຽວຂ້ອງຢູ່ຂັ້ນສູນກາງ ແລະ ທ້ອງຖິ່ນບໍ່ທັນລະອຽດ ແລະ ຄົບຊຸດ. ບໍ່ທັນໄດ້ເຂົ້າຮ່ວມແຕ່ຫົວທີ ເປັນຕົ້ນແມ່ນການສຶກສາສຳຫຼວດ, ການສຶກສາບົດວິພາກເສດຖະກິດເຕັກນິກ, ການເຈລະຈາສັນຍາສຳປະທານໂຄງການ, ເຮັດໃຫ້ພາກສ່ວນອື່ນທີ່ກ່ຽວຂ້ອງບໍ່ໄດ້ຮັບຂໍ້ມູນ ແລະ ບໍ່ໄດ້ຮັບຜົນປະໂຫຍດເທົ່າທີ່ຄວນຈາກການພັດທະນາໂຄງການດັ່ງກ່າວ. ການຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນຂອງອົງການອຳນາດລັດທີ່ກ່ຽວຂ້ອງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ຕໍ່ກັບການຈັດຕັ້ງປະຕິບັດພັນທະຕ່າງໆຕາມສັນຍາ ແລະ ເອກະສານຊ້ອນທ້າຍສັນຍາສຳປະທານຂອງໂຄງການພັດທະນາພະລັງງານໄຟຟ້າ ທີ່ຍັງຖືເບົາ ແລະ ບໍ່ເຂັ້ມງວດ, ເປັນຕົ້ນແມ່ນການປະຕິບັດພັນທະທາງດ້ານສິ່ງແວດລ້ອມ, ການຊົດເຊີຍທີ່ດິນທຳການຜະລິດ, ການຟື້ນຟູຊີວິດການເປັນຢູ່, ການສ້າງອາຊີບຄົງທີ່, ການພັດທະນາສີມືແຮງງານ, ການຟື້ນຟູປ່າ, ປູກປ່າທົດແທນ, ການປົກປັກຮັກສາເຂດອ່າງໂຕ່ງ ບໍ່ທັນບັນລຸໄດ້ຕາມແຜນການທີ່ວາງໄວ້. ຫ້າ, ສັດສ່ວນຜົນປະໂຫຍດລວມທີ່ລັດໄດ້ຮັບຈາກການພັດທະນາໂຄງການພະລັງງານໄຟຟ້າ ແມ່ນໜ້ອຍຫຼາຍຖ້າທຽບໃສ່ສັດສ່ວນຜົນປະໂຫຍດຂອງຜູ້ພັດທະນາໄດ້ຮັບ. ໂຄງການພັດທະນາພະລັງງານໄຟຟ້າສ່ວນຫຼາຍແມ່ນໄດ້ຮັບການຍົກເວັ້ນ ແລະ ຜ່ອນຜັນການປະຕິບັດບາງເນື້ອໃນບາງມາດຕາຂອງກົດໝາຍ ດ້ານການປະຕິບັດພັນທະພາສີອາກອນ, ເພີ່ມອາຍຸສຳປະທານເກີນກວ່າກົດໝາຍກຳນົດ ແລະ ສ່ວນຫຼວງຫຼາຍໂຄງການລົງທຶນສຸມໃສ່ແຕ່ການສົ່ງອອກເປັນຕົ້ນຕໍ, ເຮັດໃຫ້ລັດຖະບານຕ້ອງໄດ້ຊື້ໄຟຈາກຕ່າງປະເທດທີ່ມີລາຄາສູງກວ່າການສົ່ງອອກ, ເຮັດໃຫ້ລັດເສຍຜົນປະໂຫຍດຫຼາຍ. ນອກຈາກນີ້, ຜົນປະໂຫຍດທີ່ໄດ້ຮັບຈາກໂຄງການເຂື່ອນພະລັງງານນ້ຳຂະໜາດນ້ອຍ ຍັງບໍ່ສົມຄູ່ກັບຜົນກະທົບທີ່ເກີດຂຶ້ນຕໍ່ສິ່ງແວດລ້ອມ. ຫົກ, ການຄຸ້ມຄອງລະບົບສາຍສົ່ງໄຟຟ້າຍັງບໍ່ເປັນລະບົບຄົບຊຸດ ແລະ ບໍ່ລວມສູນ. ສ່ວນຫຼວງຫຼາຍຜູ້ພັດທະນາໂຄງການໄຟຟ້າເອກະຊົນ ສ້າງສາຍສົ່ງໄຟຟ້າເປັນຂອງຕົນເອງ ເພື່ອເຮັດໃຫ້ສິດອຳນາດລັດໃນການຄຸ້ມຄອງວຽກດັ່ງກ່າວມີໜ້ອຍ. ການກໍ່ສ້າງສາຍສົ່ງກໍສົ່ງຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດບໍ່ໜ້ອຍ. ຍິ່ງໄປກວ່ານັ້ນ, ກໍຍັງມີປາກົດການສ້າງເຂື່ອນແຕ່ບໍ່ມີລະບົບສາຍສົ່ງ. ເຈັດ, ການປະສານງານ ແລະ ແບ່ງຄວາມຮັບຜິດຊອບລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ທ້ອງຖິ່ນດ້ວຍກັນ ຍັງບໍ່ກົມກຽວ, ເວລາເກີດບັນຫາມັກໂຍນຄວາມຮັບຜິດໃຫ້ກັນແລະກັນ. ແປດ, ນິຕິກຳໃນການຄຸ້ມຄອງພະລັງງານໄຟຟ້າຍັງບໍ່ທັນລະອຽດຮັດກຸມ, ໂດຍສະເພາະແມ່ນການຄຸ້ມຄອງສາຍສົ່ງ, ໂຄງການພະລັງງານທົດແທນ ແລະ ອື່ນໆ. ເກົ້າ, ບຸກຄະລາກອນທີ່ມີຄວາມຮູ້ໃນຂະແໜງພະລັງງານຍັງມີໜ້ອຍ, ບໍ່ທັນພຽງພໍທາງດ້ານປະລິມານ ແລະ ຄຸນນະພາບ. ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ນັບຖື ແລະ ຮັກແພງ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພັດທະນາພະລັງງານໄຟຟ້າມີປະສິດທິພາບ, ປະສິດທິຜົນ ແລະ ມີຜົນປະໂຫຍດສູງສຸດຕໍ່ປະເທດຊາດ, ຄະນະປະຈຳສະພາແຫ່ງຊາດສະເໜີບາງຄຳເຫັນດັ່ງນີ້. ໜຶ່ງ, ສະເໜີໃຫ້ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າທີ່ໄດ້ຮັບເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນຂໍອະນຸຍາດເຊັນສັນຍາສຳປະທານ, ເນື້ອໃນສັນຍາສຳປະທານໂຄງການຕ້ອງໄດ້ກຳນົດລະອຽດຈະແຈ້ງເຖິງການແບ່ງຄວາມຮັບຜິດຊອບຂອງສູນກາງ ແລະ ທ້ອງຖິ່ນ, ລວມທັງການມີສ່ວນຮ່ວມຂອງຂະແໜງການທີ່ກ່ຽວຂ້ອງ. ປະເມີນການຈັດຕັ້ງປະຕິບັດສັນຍາສຳປະທານ ແລະ ເອກະສານຊ້ອນທ້າຍຕ່າງໆ ທີ່ພົວພັນເຖິງການຊົດເຊີຍຄ່າເສຍຫາຍ, ການຟື້ນຟູ, ການປູກໄມ້ທົດແທນ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ ເພື່ອຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ. ປະຕິບັດມາດຕະການເດັດຂາດຕໍ່ໂຄງການທີ່ໄດ້ຮັບອະນຸຍາດແຕ່ບໍ່ໄດ້ພັດທະນາໂຄງການ, ໂຄງການທີ່ດຳເນີນງານບໍ່ຖືກຕ້ອງຕາມລະບຽບກົດໝາຍ. ສອງ, ເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາ, ປະເມີນການມອບເງິນພັນທະຕ່າງໆຂອງຜູ້ພັດທະນາ ໂດຍໃຫ້ສອດຄ່ອງກັບກົດໝາຍ ແລະ ສັນຍາສຳປະທານ ແລະ ເອກະສານຊ້ອນທ້າຍຂອງໂຄງການ. ຫຼຸດຜ່ອນການສະເໜີຂໍຍົກເວັ້ນການຜ່ອນຜັນ, ປະຕິບັດບາງມາດຕາຂອງກົດໝາຍທີ່ພົວພັນເຖິງການປະຕິບັດພັນທະພາສີອາກອນ ເພື່ອເພີ່ມລາຍຮັບເຂົ້າງົບປະມານຂອງລັດ, ຄົ້ນຄວ້າ, ປັບປຸງ ແລະ ກຳນົດອັດຕາອາກອນກຳໄລຂອງໂຄງການໄຟຟ້າພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານໄຟຟ້າອື່ນ ໃຫ້ແທດເໝາະກັບໄລຍະເວລາການດຳເນີນງານຂອງໂຄງການ. ຜ່ານມາແມ່ນ 7% ຂອງອາກອນລາຍໄດ້ທີ່ນຳໃຊ້ຢູ່ປັດຈຸບັນ. ສາມ, ການພັດທະນາພະລັງງານໄຟຟ້າຕ້ອງເລັ່ງໃສ່ຮັບປະກັນສະໜອງໄຟຟ້າໃຫ້ສອດຄ່ອງກັບຄວາມຕ້ອງການໃນການພັດທະນາເສດຖະກິດສັງຄົມ, ກໍຄືຮັບປະກັນຄວາມຕອບສະໜອງຄວາມຕ້ອງການຂອງປະຊາຊົນ. ການວາງແຜນພັດທະນາພະລັງງານໄຟຟ້າຕ້ອງໃຫ້ສົມຄູ່ ແລະ ສອດຄ່ອງໄປຄຽງຄູ່ກັບການພັດທະນາຂະແໜງການອື່ນ, ໃຫ້ທຸກພາກສ່ວນມີສ່ວນຮ່ວມແຕ່ຫົວທີ ເພື່ອຮັບປະກັນຜົນປະໂຫຍດລວມ, ແນໃສ່ຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດ. ສີ່, ການເກັບກຳຂໍ້ມູນ, ການປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມທຳມະຊາດຕ້ອງລະອຽດຊັດເຈນ, ປະຊາຊົນທີ່ຖືກຜົນກະທົບຕ້ອງມີສ່ວນຮ່ວມ, ມີການປະສານສົມທົບກັບພາກສ່ວນກ່ຽວຂ້ອງຕໍ່ເນື່ອງ, ສະເໜີໃຫ້ມີການທົບທວນຄືນບັນດາໂຄງການໄຟຟ້າທີ່ຢູ່ໃນແຜນພັດທະນາ ຫຼື ກຳລັງດຳເນີນການສຶກສາໃຫ້ເໝາະສົມ, ຮັບປະກັນບໍ່ໃຫ້ມີການທັບຊ້ອນກັບອື່ນ. ຫ້າ, ປະເມີນຄືນການສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍໃຫ້ຈະແຈ້ງ, ຮັດກຸມ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ. ປັບປຸງຂອດປະສານງານໃຫ້ກົມກ່ຽວ, ພ້ອມທັງຄົ້ນຄວ້າກຳນົດເອົາພະລັງງານທົດແທນອື່ນ, ພະລັງງານລົມ, ພະລັງງານແສງຕາເວັນ ແລະ ອື່ນໆ ເຂົ້າໃນກົດໝາຍວ່າດ້ວຍໄຟຟ້າ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານຕົວຈິງ. ຫົກ, ລົງທຶນ ແລະ ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງ ແຕ່ເໜືອຮອດໃຕ້ ໃຫ້ສາມາດຮອງຮັບເອົາກະແສໄຟຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ ແລະ ໃຫ້ພິຈາລະນາລວມເອົາສາຍສົ່ງໄຟຟ້າໄປຕ່າງປະເທດເຂົ້າສູ່ລະບົບດັ່ງກ່າວ. ບໍ່ຄວນອະນຸຍາດໃຫ້ບັນດາໂຄງການລົງທຶນກໍ່ສ້າງສາຍສົ່ງໄຟຟ້າເປັນຂອງຕົນເອງ, ພ້ອມທັງໃຫ້ຄົ້ນຄວ້າສ້າງນິຕິກຳຄຸ້ມຄອງວຽກງານດັ່ງກ່າວໃຫ້ສຳເລັດ. ເຈັດ, ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າພຽງພໍຕໍ່ກັບຄວາມຕ້ອງການທັງພາຍໃນ ແລະ ຕ່າງປະເທດ ແລະ ສົ່ງອອກໄປຕ່າງປະເທດ ເພື່ອພິຈາລະນາພັດທະນາໄຟຟ້າພະລັງງານຄວາມຮ້ອນ ແລະ ພະລັງງານໄຟຟ້າອື່ນ, ຮັບປະກັນການພັດທະນາລະບົບພະລັງງານໄຟຟ້າໃຫ້ມີຄວາມສະຖຽນ, ໝັ້ນຄົງ ແລະ ຜູ້ຊົມໃຊ້ສາມາດເຂົ້າເຖິງໂດຍລາຄາທີ່ເໝາະສົມ ແລະ ເປັນທຳ. ແປດ, ໃຫ້ສືບຕໍ່ຄົ້ນຄວ້າປັບປຸງຍຸດທະສາດການພັດທະນາພະລັງງານໄຟຟ້ານ້ຳຕົກ ຈະຄວນສຸມໃສ່ທິດທາງໃດເປັນຕົ້ນຕໍ ເພື່ອໃຫ້ການປະສານສົມທົບຢ່າງກົມກຽວລະຫວ່າງເສດຖະກິດ, ສິ່ງແວດລ້ອມ ແລະ ສັງຄົມ. ຍຸຕິການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳຂະໜາດນ້ອຍ, ຫຼຸດຜ່ອນການພັດທະນາພະລັງງານໄຟຟ້າຈາກເຂື່ອນໄຟຟ້ານ້ຳຕົກ ແລະ ຫັນໄປສູ່ພະລັງງານໄຟຟ້າ ພະລັງງານທົດແທນໃນຮູບແບບອື່ນ, ຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າໃຫ້ສອດຄ່ອງກັບສະພາບການດຳລົງຊີວິດຂອງປະຊາຊົນ ແລະ ການດຳເນີນທຸລະກິດຂອງລັດວິສາຫະກິດ. ແລະ ການປະຕິຮູບລັດວິສາຫະກິດໄຟຟ້າລາວ. ເກົ້າ, ມີການແບ່ງຂັ້ນຄຸ້ມຄອງຢ່າງຈະແຈ້ງ ຄືກະຊວງອົງການຂັ້ນສູນກາງດຳເນີນໜ້າທີ່ຄຸ້ມຄອງມະຫາພາກ, ມອບຄວາມຮັບຜິດຊອບການຈັດຕັ້ງປະຕິບັດໂຄງການໃຫ້ແກ່ຄະນະພັກ, ອົງການປົກຄອງທ້ອງຖິ່ນ, ສະພາປະຊາຊົນແຂວງ ແລະ ພະແນກການທີ່ກ່ຽວຂ້ອງ. 10, ສ້າງ ແລະ ຍົກລະດັບບຸກຄະລາກອນໃນຂະແໜງໄຟຟ້າໃຫ້ມີຄວາມຮູ້ຄວາມສາມາດຊຳນານງານ ເພື່ອກະກຽມຄວາມພ້ອມໃນການຄຸ້ມຄອງບໍລິຫານຈັດການບັນດາໂຄງການພະລັງງານໄຟຟ້ານ້ຳຕົກທີ່ຈະສົ່ງມອບຄືນໃຫ້ແກ່ລັດຖະບານ ພາຍຫຼັງສິ້ນສຸດອາຍຸສັນຍາສຳປະທານໂຄງການ. ທັງໝົດທີ່ສະເໜີມານີ້ແມ່ນບາງຂໍ້ຄິດເຫັນ, ຂໍ້ສັງເກດ, ຄວາມເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ກັບການຈັດຕັ້ງປະຕິບັດວຽກງານດັ່ງກ່າວ ເພື່ອເປັນຂໍ້ມູນໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດ ແລະ ກອງປະຊຸມຄົ້ນຄວ້າພິຈາລະນາ. ຂໍອວຍພອນໃຫ້ທ່ານປະທານ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ ທຸກທ່ານມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດຕາມໜ້າທີ່ວຽກງານທີ່ໄດ້ຮັບການມອບໝາຍ. ຂໍອວຍພອນໃຫ້ກອງປະຊຸມປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ເອົາ ຂໍຂອບໃຈ. ທ່ານຜູ້ຟັງທີ່ເຄົາລົບ, ຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຟັງການຖ່າຍທອດສຽງວາລະ ຂໍຮຽນຄະນະປະທານ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ. ຄວາມຈິງບົດຄວາມເຫັນຂອງທ່ານລັດຖະມົນຕີ ກໍຄືບົດປະກອບຄວາມເຫັນຂອງຄະນະປະຈຳສະພາແຫ່ງຊາດນີ້ ຂ້າພະເຈົ້າເຫັນວ່າກໍໄດ້ຕັ້ງບັນຫາເນາະ ກໍຄືໄດ້ສະເໜີທິດທາງແກ້ໄຂນີ້. ສະນັ້ນນີ້ ຂ້າພະເຈົ້າຂໍສະເໜີຕື່ມບາງອັນ. ອັນທີໜຶ່ງນີ້ ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ທີ່ຜ່ານໄປນັ້ນກໍແມ່ນທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຂຶ້ນລາຍງານວຽກງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດ ເຈົ້າ ບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາໄຟຟ້າ, ເຊິ່ງບັນຫາໄຟຟ້ານີ້ເປັນບັນຫາທີ່ເຄັ່ງຮ້ອນທີ່ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ ແລະ ການເຄື່ອນໄຫວເສດຖະກິດໃນປັດຈຸບັນ. ເຈົ້າ ໂດຍທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ຍົກສາມຫົວຂໍ້ ໃນນັ້ນກໍຄືນະໂຍບາຍຍົກເວັ້ນພາສີ ເຈົ້າ ຜ່ອນຜັນດ້ານອາກອນກຳໄລ ແລະ ອາກອນປະເພດອື່ນໆ ເພື່ອໃຫ້ໂຄງການນີ້ມີຜົນຕອບແທນທີ່ສູງສຸດ ເຈົ້າ ແລ້ວກໍການປະເມີນການປະຕິບັດນະໂຍບາຍການພັດທະນາພະລັງງານ. ນອກຈາກນັ້ນກໍແມ່ນທິດທາງ ແລະ ມາດຕະການແກ້ໄຂບັນຫາ ແລະ ກໍການພັດທະນາຂະແໜງການພະລັງງານຢູ່ໃນຕໍ່ໜ້າ. ນອກຈາກນັ້ນ ທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ກໍໄດ້ຕາງໜ້າຄະນະຈັດຕັ້ງສະພາແຫ່ງຊາດ ປະກອບຄຳເຫັນປະຈຳສະພາແຫ່ງຊາດຕໍ່ບົດລາຍງານການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ, ເຊິ່ງກໍເຫັນວ່າການຄຸ້ມຄອງພະລັງງານໄຟຟ້ານີ້ກໍຍັງມີຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງ, ເຊິ່ງໄດ້ມີການສະເໜີ, ໂດຍສະເພາະແລ້ວກໍແມ່ນການສະເໜີໃຫ້ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າທີ່ໄດ້ມີການເຊັນສັນຍາສຳປະທານ ແລ້ວກໍລັດຖະບານ ໂຄງການທີ່ຢູ່ໃນຂັ້ນຕອນການອະນຸມັດເຊັນສັນຍາສຳປະທານ ແລ້ວກໍເນື້ອໃນສຳປະທານຂອງໂຄງການນີ້ ຕ້ອງກຳນົດລະອຽດຈະແຈ້ງເຖິງການແບ່ງຄວາມຮັບຜິດຊອບແຕ່ສູນກາງລົງຮອດທ້ອງຖິ່ນ. ນອກຈາກນັ້ນກໍແມ່ນຕ້ອງມີສ່ວນຮ່ວມຂອງບັນດາຂະແໜງການທີ່ກ່ຽວຂ້ອງ. ນອກຈາກນັ້ນກໍແມ່ນໃຫ້ເອົາໃຈໃສ່ໃນການຄຸ້ມຄອງ, ຕິດຕາມ, ກວດກາ, ປະເມີນການມອບພັນທະຕ່າງໆຂອງຜູ້ພັດທະນາໂຄງການ ໂດຍໃຫ້ມັນສອດຄ່ອງກັບກົດໝາຍ. ເຈົ້າ ນັ້ນກໍຄືໃນວາລະຂອງການຖ່າຍທອດສົດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ໃນຄັ້ງນີ້ ນຳສະເໜີທ່ານນັ້ນໄດ້ຮັບຊົມ. ເຊິ່ງຕໍ່ໄປຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ກໍຈະມີການເຈາະຈີ້ມ ເຈົ້າ ໃຫ້ທິດຊີ້ນຳໃນການປະກອບຄຳຄິດເຫັນຈາກທາງຄະນະປະທານ ພ້ອມດ້ວຍບັນດາສະມາຊິກສະພາແຕ່ລະເຂດເລືອກຕັ້ງ ກໍຈະໄດ້ມີການປະກອບຄຳຄິດເຫັນໃສ່ກັບບົດລາຍງານດັ່ງກ່າວ ແລະ ທຸກທ່ານທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ກໍສາມາດປະກອບສ່ວນໃນການປະກອບຄຳຄິດເຫັນໃນວາລະຂອງການດຳເນີນກອງປະຊຸມໃນແຕ່ລະວັນໄດ້ ໂດຍໂທມາທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າ ຫຼື ທຸກທ່ານສາມາດຕິດຕາມຮັບຊົມລາຍລະອຽດຕ່າງໆໄດ້ທີ່ແອັບລາວນາ ເຊິ່ງເປັນແອັບສະເພາະຂອງສະພາແຫ່ງຊາດ ຈະມີຂໍ້ມູນຂ່າວສານກ່ຽວກັບວຽກງານສະພາແຫ່ງຊາດບັນຈຸຢູ່ໃນແອັບນັ້ນ ແລະ ທຸກທ່ານກໍຍັງສາມາດຕິດຕາມຮັບຊົມ ຮັບຮູ້ເນາະ ກ່ຽວກັບວາລະຂອງການດຳເນີນກອງປະຊຸມໃນແຕ່ລະວັນໄດ້ກັບລາຍການພິເສດສະພາແຫ່ງຊາດ ທີ່ທາງໂທລະພາບແຫ່ງຊາດນຳສະເໜີທ່ານນັ້ນໄດ້ຮັບຊົມ. ແຕ່ວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ນອກຈາກນັ້ນ ທ່ານກໍຍັງສາມາດຕິດຕາມລາຍລະອຽດຕ່າງໆ ໃນພາກຂ່າວປະຈຳວັນຂອງທາງໂທລະພາບແຫ່ງຊາດ ຈະອອກຂ່າວໃຫ້ທ່ານໄດ້ຕິດຕາມຊົມກ່ຽວກັບການເຄື່ອນໄຫວວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ເຈົ້າ. ສ່ວນວ່າມື້ອື່ນກໍຍັງຈະມີການພິຈາລະນາກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າຕື່ມ. ເຈົ້າ, ສຳລັບເວລາຂອງການຖ່າຍທອດສົດມື້ນີ້ເນາະ ກໍໃກ້ຈະສິ້ນສຸດລົງແລ້ວ. ຂ້າພະເຈົ້າ ເພັດອຸດົມ ສຸກຄັນໂທ ພ້ອມດ້ວຍ ລຳເງິນ ລາດສະອາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ຂໍຂອບໃຈບໍລິສັດທີ່ໃຫ້ການສະໜັບສະໜູນ. ມີບໍລິສັດໃດແດ່? ເຈົ້າ, ຂອບໃຈບໍລິສັດ DSK ຈຳກັດ, ນ້ຳດື່ມມິເນໂຣນ, ບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ທີ່ສະໜອງຊ່ອງສັນຍານດາວທຽມ, ໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານ ທີ່ສະໜອງສາຍໃຍແກ້ວ. ເຈົ້າ, ມື້ນີ້ຂ້າພະເຈົ້າທັງສອງພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ໂຊກດີ.